ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ກໍອາດຈະຍາວແດ່ຈັກໜ້ອຍທ່ານຜູ້ຊົມ, ແຕ່ຂ້າພະເຈົ້າເອງກໍຢາກຝາກໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມຮັບຟັງຮັບຊົມໃຫ້ມັນຈົບໄປພ້ອມໆກັນທ່ານຜູ້ຊົມ. ແຕ່ກ່ອນອື່ນນັ້ນ ຂ້າພະເຈົ້າຂໍຝາກທ່ານຜູ້ຊົມທັງຫຼາຍ ຊ່ວຍກົດ Subscribe ກົດຕິດຕາມ ກົດໄລ ກົດແຊ ຊ່ອງວິດີໂອສະບາຍດີນິວຂອງຂ້າພະເຈົ້າຊ່ອງນີ້ໃຫ້ຂ້າພະເຈົ້ານຳດ້ວຍທ່ານຜູ້ຊົມ. ທັງນີ້ກໍເພື່ອເຮັດໃຫ້ຂ້າພະເຈົ້ານັ້ນມີກຳລັງໃຈເຮັດຄລິບວິດີໂອດີໆແບບຊີ້ອອກມາຮັບໃຊ້ສັງຄົມຕໍ່ໄປທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າໃຫ້ບັນດາທ່ານຟັງກ່ຽວກັບຄວາມສຳຄັນຂອງປະເທດລາວພວກເຮົາທີ່ມີຕໍ່ປະເທດເພື່ອນບ້ານ ວ່າປະເທດລາວຂອງພວກເຮົານັ້ນມີຄວາມສຳຄັນຕໍ່ປະເທດເພື່ອນບ້ານດ້ານໃດແດ່. ອັນນັ້ນຄືສິ່ງທີ່ຂ້າພະເຈົ້າຈະເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງຫຼາຍໆທ່ານນັ້ນກໍອາດຈະຮູ້ແລ້ວ ແລະ ຫຼາຍໆທ່ານນັ້ນກໍອາດຈະຍັງບໍ່ຮູ້ ຫຼື ບາງທ່ານກໍອາດຈະຄິດບໍ່ເຖິງວ່າ ແທ້ຈິງແລ້ວປະເທດລາວຂອງພວກເຮົານັ້ນແມ່ນມີຄວາມສຳຄັນກັບປະເທດເພື່ອນບ້ານຫຼາຍພຽງໃດ. ໃນນີ້ຂ້າພະເຈົ້າຈະເລົ່າກ່ຽວກັບຄວາມສຳຄັນຂອງປະເທດລາວເຮົາທີ່ມີຕໍ່ປະເທດເພື່ອນບ້ານຂອງພວກເຮົາໃນສອງດ້ານດ້ວຍກັນ, ນັ້ນກໍຄືດ້ານການເມືອງ ແລະ ດ້ານເສດຖະກິດນັ້ນເອງ. ແລະ ຂ້າພະເຈົ້າເອງກໍຈະພະຍາຍາມເລົ່າ ຫຼື ຍົກຕົວຢ່າງໃຫ້ບັນດາທ່ານໄດ້ເຫັນໃນແຕ່ລະປະເທດ. ເຮົາລອງມາຕິດຕາມຮັບຟັງນຳກັນລອງເບິ່ງທ່ານຜູ້ຊົມ. ປະເທດລາວຂອງພວກເຮົາຖືວ່າເປັນປະເທດທີ່ມີຄວາມສຳຄັນຕໍ່ປະເທດຫວຽດນາມ. ສຳລັບຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດຫວຽດນາມນັ້ນ, ທາງດ້ານການເມືອງແມ່ນມີຄວາມສຳຄັນດັ່ງນີ້. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ລະຫວ່າງປະເທດລາວກັບປະເທດຫວຽດນາມນັ້ນ ແມ່ນມີລະບອບການປົກຄອງແບບດຽວກັນ, ນັ້ນກໍຄືລະບອບສັງຄົມນິຍົມນັ້ນເອງ. ລາວ ແລະ ຫວຽດນາມນັ້ນມີສັນຍາຮ່ວມມືກັນແບບພິເສດ ແລະ ຮອບດ້ານ. ລາວ ແລະ ຫວຽດນາມນັ້ນແມ່ນມີການຮ່ວມມື ແລະ ຊ່ວຍເຫຼືອຊຶ່ງກັນແລະກັນເກືອບວ່າໃນທຸກໆດ້ານ, ໃນນີ້ລວມທັງດ້ານຄວາມໝັ້ນຄົງນຳ. ລະຫວ່າງລາວກັບຫວຽດນາມນັ້ນ ແມ່ນໄດ້ມີການສູ້ຮົບຄຽງບ່າຄຽງໄຫຼ່ຕໍ່ສູ້ກັບສັດຕູໂຕດຽວກັນ, ຈົນສາມາດປົດປ່ອຍປະເທດຊາດທັງລາວ ແລະ ຫວຽດນາມນັ້ນໄດ້. ຕໍ່ມາໃນໄລຍະສ້າງສາ ແລະ ພັດທະນາປະເທດຊາດນັ້ນ, ລາວ-ຫວຽດນາມຕ່າງກໍໄດ້ເບິ່ງແຍງເຊິ່ງກັນແລະກັນມາໂດຍຕະຫຼອດ, ໂດຍສະເພາະແມ່ນດ້ານຄວາມໝັ້ນຄົງເປັນຕົ້ນ. ປະເທດລາວຂອງພວກເຮົານັ້ນໄດ້ກາຍເປັນປ້ອມດ່ານໜ້າປະຈັນບານຄ້າຍທຶນນິຍົມໃຫ້ກັບປະເທດຫວຽດນາມໄປແບບອັດຕະໂນມັດ. ຖ້າຫາກວ່າລະບອບການເມືອງຂອງປະເທດລາວພວກເຮົາລົ້ມ ຫຼື ມີການປ່ຽນແປງລະບອບການປົກຄອງນັ້ນ, ເລື່ອງນີ້ມັນກໍຈະສົ່ງຜົນກະທົບ ແລະ ສະເທືອນເຖິງປະເທດຫວຽດນາມຢ່າງແນ່ນອນ, ເພາະມັນໝາຍຄວາມວ່າຄ້າຍທຶນນິຍົມນັ້ນກຳລັງໄປຢືນຢູ່ຕໍ່ໜ້າເຮືອນຂອງປະເທດຫວຽດນາມເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ໃນທາງປະຕິບັດ ຫວຽດນາມຈະບໍ່ປ່ອຍໃຫ້ປະເທດລາວລົ້ມຢ່າງເດັດຂາດທ່ານຜູ້ຊົມ, ເພາະມັນໝາຍເຖິງຄວາມຢູ່ລອດ ແລະ ຄວາມໝັ້ນຄົງທາງດ້ານການເມືອງ ແລະ ລະບອບການປົກຄອງຂອງປະເທດຫວຽດນາມນັ້ນເອງ. ອັນນັ້ນກໍຄືຄວາມສຳຄັນທາງດ້ານການເມືອງຂອງປະເທດລາວທີ່ມີຕໍ່ປະເທດຫວຽດນາມ. ສ່ວນວ່າຄວາມສຳຄັນທາງດ້ານເສດຖະກິດຂອງປະເທດລາວທີ່ມີຕໍ່ຫວຽດນາມນັ້ນ, ປະເທດລາວຂອງພວກເຮົານັ້ນໄດ້ກາຍເປັນແຫຼ່ງສະໜອງວັດຖຸດິບ, ແຫຼ່ງສະໜອງພະລັງງານ ແລະ ກະຈາຍສິນຄ້າ ຫຼືວ່າຈຳໜ່າຍສິນຄ້າຂອງປະເທດຫວຽດນາມ. ພ້ອມກັນນັ້ນ, ປະເທດລາວກໍຍັງກາຍເປັນທາງຜ່ານຂອງປະເທດຫວຽດນາມໄປຍັງປະເທດທີສາມ, ໂດຍສະເພາະປະເທດໄທ, ປະເທດມາເລເຊຍ, ປະເທດສິງກະໂປທາງບົກນຳອີກດ້ວຍ. ດ້ານວັດຖຸດິບ ແລະ ພະລັງງານນັ້ນ, ຫວຽດນາມແມ່ນປະເທດນຳເຂົ້າພະລັງງານ ແລະ ວັດຖຸດິບຈາກປະເທດລາວເປັນຈຳນວນມະຫາສານ, ໂດຍສະເພາະສິນຄ້າທາງການກະເສດ ເຊັ່ນ ໝາກກ້ວຍ, ມັນຕົ້ນ, ຢາງພາລາ. ນອກຈາກນັ້ນ, ຫວຽດນາມເອງກໍຍັງໄດ້ນຳເຂົ້າແຮ່ທາດຈາກປະເທດລາວຫຼາຍຢ່າງນຳອີກ ເຊັ່ນ ຖ່ານຫີນ, ຫີນກາວ ແລະ ແຮ່ທາດປະເພດອື່ນໆ ເປັນຕົ້ນ. ສ່ວນວ່າພາກພະລັງງານນັ້ນ, ປະເທດຫວຽດນາມກໍເປັນອີກປະເທດໜຶ່ງທີ່ນຳເຂົ້າພະລັງງານຈາກປະເທດລາວຂອງພວກເຮົາເປັນຈຳນວນມະຫາສານ. ໃນເມື່ອກ່ອນນັ້ນ, ຫວຽດນາມໄດ້ນຳເຂົ້າທ່ອນໄມ້ຈາກປະເທດລາວ ແລ້ວໄປແປຮູບເປັນເຟີນີເຈີ ສົ່ງຂາຍໄປຍັງທະວີບຢູໂຣບ, ຈົນເຮັດໃຫ້ການສົ່ງອອກສິນຄ້າເຟີນີເຈີຂອງປະເທດຫວຽດນາມນັ້ນຕົກເປັນອັນດັບໜຶ່ງຂອງທະວີບອາຊີ. ທັງໆທີ່ປະເທດຫວຽດນາມນັ້ນບໍ່ມີວັດຖຸດິບ, ໂດຍສະເພາະແມ່ນໄມ້ທ່ອນເປັນຕົ້ນ, ແຕ່ກັບສາມາດສົ່ງອອກເຟີນີເຈີໄມ້ໄດ້ເປັນອັນດັບໜຶ່ງຂອງໂລກ ແລະ ສາມາດສ້າງລາຍໄດ້ເປັນກອບເປັນກຳໃຫ້ກັບປະເທດຫວຽດນາມເປັນຢ່າງດີ. ສິ່ງເຫຼົ່ານີ້ມັນໄດ້ຊ່ວຍສ້າງວຽກເຮັດງານທຳ ແລະ ກະຕຸ້ນການຂະຫຍາຍໂຕ ຫຼືວ່າການຈະເລີນເຕີບໂຕທາງດ້ານເສດຖະກິດຂອງຫວຽດນາມໄດ້ເປັນຢ່າງດີນຳອີກດ້ວຍ. ອັນນັ້ນຄືຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດຫວຽດນາມນັ້ນເອງທ່ານຜູ້ຊົມ. ຕໍ່ມາ ຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດກຳປູເຈຍ. ສຳລັບຄວາມສຳຄັນທາງດ້ານການເມືອງຂອງປະເທດລາວຕໍ່ປະເທດກຳປູເຈຍນັ້ນ, ທາງດ້ານການເມືອງ ປະເທດລາວຂອງພວກເຮົາແມ່ນມີຄວາມສຳຄັນຕໍ່ປະເທດກຳປູເຈຍເປັນຢ່າງຍິ່ງ, ເພາະຖ້າເບິ່ງຈາກບໍລິບົດການພົວພັນລະຫວ່າງປະເທດແລ້ວ, ການພົວພັນລະຫວ່າງກຳປູເຈຍກັບໄທ, ກຳປູເຈຍກັບຫວຽດນາມນັ້ນ ແມ່ນບໍ່ຄ່ອຍລາບລື່ນ ແລະ ບໍ່ຄ່ອຍດີປານໃດ, ໂດຍສະເພາະກັບປະເທດໄທ, ເຊິ່ງສອງປະເທດນີ້ໄດ້ເກີດມີຂໍ້ພິພາດທາງດ້ານພົມແດນລະຫວ່າງກັນ. ດັ່ງນັ້ນຈຶ່ງເຮັດໃຫ້ການຮ່ວມມືລະຫວ່າງໄທກັບກຳປູເຈຍໃນຫຼາຍໆດ້ານນັ້ນຢຸດສະງັກລົງ. ແຕ່ສຳລັບສາຍພົວພັນທາງດ້ານການເມືອງລະຫວ່າງລາວກັບກຳປູເຈຍນັ້ນ ແມ່ນມີຄວາມສຳພັນທີ່ດີ ແລະ ລາບລື່ນມາໂດຍຕະຫຼອດ ແລະ ໄດ້ຮັບການເສີມຂະຫຍາຍໃຫ້ກວ້າງຂວາງອອກໃນທຸກໆດ້ານ. ເຖິງແມ່ນວ່າປະເທດລາວ ແລະ ປະເທດກຳປູເຈຍນັ້ນ ຈະຍັງມີເລື່ອງບັນຫາຊາຍແດນຄ້າງຄາບາງເລັກນ້ອຍຢູ່ກໍຕາມ ທ່ານຜູ້ຊົມ, ແຕ່ລາວກັບກຳປູເຈຍນັ້ນ ກໍໜູນການແກ້ໄຂບັນຫາທາງດ້ານຊາຍແດນນັ້ນ ດ້ວຍວິທີການທາງການທູດເປັນຫຼັກ. ດ້ານໜຶ່ງ ປະເທດລາວຂອງພວກເຮົານັ້ນ ກໍໄດ້ກາຍເປັນມະຫາມິດທາງການເມືອງທີ່ໃກ້ຊິດຂອງກຳປູເຈຍ ໃນເວລາທີ່ກຳປູເຈຍນັ້ນມີຄວາມເຄັ່ງຕຶງ ຫຼືວ່າມີຄວາມສຳພັນທີ່ບໍ່ດີທາງດ້ານການເມືອງກັບປະເທດໄທ ແລະ ຫວຽດນາມ. ລາວໄດ້ຊ່ວຍໃຫ້ປະເທດກຳປູເຈຍຮູ້ສຶກບໍ່ໂດດດ່ຽວ ແລະ ອົບອຸ່ນຂຶ້ນ. ສ່ວນວ່າຄວາມສຳຄັນທາງດ້ານເສດຖະກິດຂອງປະເທດລາວທີ່ມີຕໍ່ປະເທດກຳປູເຈຍນັ້ນ, ກຳປູເຈຍກໍເປັນອີກປະເທດໜຶ່ງທີ່ນຳເຂົ້າສິນຄ້າຈາກປະເທດລາວ, ບໍ່ວ່າຈະເປັນສິນຄ້າທາງການກະເສດບາງລາຍການ, ການນຳເຂົ້າພະລັງງານໄຟຟ້າຈາກປະເທດລາວ. ລາວຊ່ວຍໃຫ້ກຳປູເຈຍຂົນສົ່ງສິນຄ້າຂອງຕົນເອງນັ້ນໄປຮອດໄປເຖິງປະເທດຈີນໄດ້ສະດວກ ແລະ ວ່ອງໄວຫຼາຍຂຶ້ນ. ເວົ້າງ່າຍໆກໍຄື ປະເທດລາວນັ້ນໄດ້ອະນຸຍາດໃຫ້ປະເທດກຳປູເຈຍຂົນສົ່ງສິນຄ້າທາງບົກຜ່ານໄປຍັງປະເທດຈີນໄດ້ແບບງ່າຍດາຍ. ນອກຈາກນັ້ນ, ປະເທດກຳປູເຈຍເອງກໍຍັງມີຈຸດປະສົງຂໍເຊື່ອມລະບົບລາງນຳປະເທດລາວຂອງພວກເຮົານຳອີກດ້ວຍ. ທັງນີ້ກໍເພື່ອຊ່ວຍກະຕຸ້ນບັນຍາກາດການເດີນທາງທ່ອງທ່ຽວ ແລະ ການລົງທຶນລະຫວ່າງສອງປະເທດນີ້ໃຫ້ມີບັນຍາກາດຄຶກຄື້ນຂຶ້ນມາກວ່າເກົ່ານັ້ນເອງ ທ່ານຜູ້ຊົມ. ຖັດມາ, ຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດໄທ. ຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດໄທນັ້ນ, ໃນດ້ານການເມືອງນັ້ນ, ເຖິງແມ່ນວ່າລະຫວ່າງລາວກັບໄທນັ້ນ ຈະມີລະບົບການເມືອງ ແລະ ລະບອບການປົກຄອງທີ່ແຕກຕ່າງກັນກໍຕາມ, ແຕ່ລາວກັບໄທນັ້ນແມ່ນມີຫຼາຍສິ່ງຫຼາຍຢ່າງທີ່ຄືກັນ ແລະ ຄ້າຍຄືກັນ, ນັບທັງຮາກເຫງົ້າ ແລະ ພາສາປາກເວົ້າ, ຕະຫຼອດຮອດວິຖີການດຳລົງຊີວິດກໍຄ້າຍຄືກັນ. ສະນັ້ນຈຶ່ງເຮັດໃຫ້ທັງພາກລັດ ແລະ ປະຊາຊົນຂອງສອງຊາດນີ້ນັ້ນ ມີຄວາມໃກ້ຊິດ ແລະ ສະໜິດສະໜົມກັນເປັນພິເສດ, ເຖິງແມ່ນວ່າລະບອບການປົກຄອງຈະແຕກຕ່າງກັນກໍຕາມ. ຖ້າພວກເຮົາເບິ່ງຈາກບໍລິບົດຄວາມສຳພັນລະຫວ່າງປະເທດແລ້ວ, ໄທເອງກໍມີບັນຫາກັບປະເທດເພື່ອນບ້ານຫຼາຍສົມຄວນ ທ່ານຜູ້ຊົມ, ບໍ່ວ່າຈະມີບັນຫາເລື່ອງຊາຍແດນກັບປະເທດມາເລເຊຍ, ກຳປູເຈຍ ແລະ ພະມ້າ. ມີຫຼາຍຄັ້ງ ຄວາມສຳພັນລະຫວ່າງໄທກັບປະເທດເພື່ອນບ້ານເຫຼົ່ານີ້ກໍມັກມີບັນຫາ, ໂດຍສະເພາະກ່ຽວຂ້ອງກັບບັນຫາຊາຍແດນເປັນຕົ້ນ, ຈົນເຮັດໃຫ້ເກີດການປະເຊີນໜ້າກັນ ຫຼື ການປະທະກັນ. ສຸດທ້າຍກໍນຳໄປສູ່ການປິດບ້ານປິດເມືອງ, ປິດດ່ານຊາຍແດນໃສ່ກັນ, ຈົນໃນບາງຄັ້ງເຮັດໃຫ້ປະເທດໄທນັ້ນຮູ້ສຶກໂດດດ່ຽວ ແລະ ຮູ້ສຶກຖືກປິດລ້ອມຈາກປະເທດເພື່ອນບ້ານ. ແຕ່ມີພຽງປະເທດດຽວເທົ່ານັ້ນທີ່ມີຄວາມສຳພັນທີ່ດີ ແລະ ສະເໝີຕົ້ນສະເໝີປາຍກັບປະເທດໄທມາໂດຍຕະຫຼອດ, ນັ້ນກໍຄືປະເທດລາວນັ້ນເອງ ທ່ານຜູ້ຊົມ. ການທີ່ປະເທດລາວມີຄວາມສຳພັນທີ່ດີທາງດ້ານການເມືອງກັບປະເທດໄທນັ້ນ ເຮັດໃຫ້ປະເທດໄທຮູ້ສຶກບໍ່ກົດດັນ ແລະ ຮູ້ສຶກບໍ່ໂດດດ່ຽວໃນເວລາຄົບກັບປະເທດລາວ. ແລະ ມີຫຼາຍໆຄັ້ງໃນລະຫວ່າງທີ່ໄທເກີດຄວາມຂັດແຍ່ງກັບປະເທດເພື່ອນບ້ານ, ໂດຍສະເພາະການເກີດຄວາມຂັດແຍ່ງລະຫວ່າງໄທກັບກຳປູເຈຍນັ້ນ, ພວກເຮົາຈະສັງເກດເຫັນວ່າ ມີການນຳຂັ້ນສູງຈາກປະເທດໄທທ່ຽວມາຢ້ຽມຢາມ ແລະ ເຮັດວຽກຢູ່ປະເທດລາວຂອງພວກເຮົາຖີ່ຂຶ້ນ. ເໝືອນກັບເປັນການບົ່ງບອກວ່າປະເທດລາວຂອງພວກເຮົານັ້ນຢືນຢູ່ຂ້າງໄທ ຫຼື ໄທຕ້ອງການດຶງເອົາປະເທດລາວໄປເປັນພັກພວກນັ້ນເອງ ທ່ານຜູ້ຊົມ. ສ່ວນວ່າຄວາມສຳຄັນທາງດ້ານເສດຖະກິດຂອງປະເທດລາວທີ່ມີຕໍ່ປະເທດໄທນັ້ນ, ປະເທດລາວຂອງພວກເຮົາແມ່ນມີຄວາມສຳຄັນທາງດ້ານເສດຖະກິດຕໍ່ປະເທດໄທເປັນຢ່າງຍິ່ງ, ເພາະປະເທດລາວຂອງພວກເຮົານັ້ນເປັນທັງຕະຫຼາດຈຳໜ່າຍສິນຄ້າທີ່ຜະລິດຈາກປະເທດໄທ, ເປັນທັງແຫຼ່ງວັດຖຸດິບທີ່ສະໜອງໃຫ້ກັບບັນດາໂຮງຈັກໂຮງງານຢູ່ໃນປະເທດໄທ ແລະ ເປັນບ່ອນສະໜອງພະລັງງານໃຫ້ກັບປະເທດໄທ. ລາວໄດ້ອະນຸຍາດໃຫ້ປະເທດໄທໃຊ້ດິນແດນຂອງປະເທດລາວນັ້ນ ຜະລິດພະລັງງານໄຟຟ້າປ້ອນ ແລະ ຫຼໍ່ລ້ຽງລະບົບເສດຖະກິດຂອງປະເທດໄທໄດ້. ລາວໄດ້ກາຍເປັນຕະຫຼາດຈຳໜ່າຍສິນຄ້າຂະໜາດໃຫຍ່ຂອງປະເທດໄທ, ເຮັດໃຫ້ຄົນໄທມີວຽກເຮັດງານທຳ ແລະ ມີຊີວິດການເປັນຢູ່ທີ່ດີຂຶ້ນ. ໃນຂະນະທີ່ປະເທດໄທມີບັນຫາຊາຍແດນກັບປະເທດເພື່ອນບ້ານນັ້ນ, ໄທກໍໄດ້ສູນເສຍຕົວເລກການສົ່ງອອກເປັນຈຳນວນມະຫາສານ. ເພາະສະນັ້ນ, ມີທາງດຽວທີ່ຈະຊ່ວຍຊົດເຊີຍການສູນເສຍຕົວເລກເຫຼົ່ານັ້ນໄດ້ ກໍຄື ປະເທດໄທນັ້ນໄດ້ສົ່ງຜ່ານສິນຄ້າປະເພດຕ່າງໆທີ່ຜະລິດຢູ່ໃນປະເທດໄທນັ້ນຜ່ານປະເທດລາວ ແລ້ວສົ່ງໄປຂາຍຢູ່ໃນປະເທດທີສາມ ເປັນຕົ້ນ. ລາວໄດ້ອະນຸຍາດໃຫ້ປະເທດໄທຂົນສົ່ງສິນຄ້າໄປຂາຍທີ່ປະເທດຈີນ ແລະ ປະເທດຫວຽດນາມ ໂດຍໃຊ້ເສັ້ນທາງຂອງປະເທດລາວຜ່ານ ແລະ ເກັບຄ່າບໍລິການທີ່ໜ້ອຍທີ່ສຸດ, ທ່ານຜູ້ຊົມ. ໃນແງ່ເສດຖະກິດ, ຖ້າຫາກວ່າປະເທດໄທມີບັນຫາກັບປະເທດລາວແລ້ວ, ແນ່ນອນກໍຈະເຮັດໃຫ້ປະເທດໄທນັ້ນມີບັນຫາໃນການສົ່ງອອກໜັກໜ່ວງຂຶ້ນກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ສ່ວນວ່າຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດຈີນນັ້ນ, ສຳລັບປະເທດຈີນນັ້ນກໍມີຄວາມສຳຄັນໃນລັກສະນະແບບດຽວກັບປະເທດຫວຽດນາມນັ້ນແຫຼະ, ທ່ານຜູ້ຊົມ. ເພາະລະຫວ່າງລາວກັບຈີນນັ້ນແມ່ນມີລະບົບການປົກຄອງໃນລັກສະນະດຽວກັນ. ຖ້າຫາກວ່າລາວມີບັນຫາ, ແນ່ນອນຈີນກໍຈະມີບັນຫາເຊັ່ນດຽວກັນ. ເພາະສະນັ້ນ ຈີນຈະບໍ່ປ່ອຍໃຫ້ລາວລົ້ມແບບດຽວກັບຫວຽດນາມຢ່າງແນ່ນອນ, ທ່ານຜູ້ຊົມ. ສ່ວນວ່າດ້ານເສດຖະກິດນັ້ນ, ປະເທດລາວຂອງພວກເຮົາແມ່ນມີຄວາມສຳຄັນຕໍ່ປະເທດຈີນເປັນຢ່າງຍິ່ງ, ເພາະລາວນັ້ນໄດ້ກາຍເປັນແຫຼ່ງສະໜອງວັດຖຸດິບລາຍໃຫຍ່ໃຫ້ກັບປະເທດຈີນໄປເປັນທີ່ຮຽບຮ້ອຍແລ້ວ, ໂດຍສະເພາະແມ່ນການສະໜອງແຮ່ທາດເປັນຕົ້ນ. ນອກຈາກຈີນຈະນຳເຂົ້າວັດຖຸດິບຈາກປະເທດລາວເປັນຈຳນວນມະຫາສານແລ້ວ, ຈີນເອງກໍຍັງນຳເຂົ້າພະລັງງານຈາກປະເທດລາວເປັນຈຳນວນມະຫາສານນຳອີກດ້ວຍ. ຈີນເປັນຜູ້ລົງທຶນລາຍໃຫຍ່ ແລະ ເປັນອັນດັບໜຶ່ງໃນປະເທດລາວຂອງພວກເຮົາ. ພ້ອມກັນນັ້ນ, ຈີນເອງກໍຍັງຕ້ອງການຂົນສົ່ງສິນຄ້າໄປຍັງປະເທດສິງກະໂປ ຫຼື ບັນດາປະເທດໃນກຸ່ມອາຊຽນ. ແຕ່ການທີ່ຈະໄປໄດ້ແນວນັ້ນກໍຕ້ອງຂົນສົ່ງຜ່ານປະເທດລາວ. ສະນັ້ນຈຶ່ງເຮັດໃຫ້ປະເທດລາວນັ້ນກາຍເປັນຈຸດຍຸດທະສາດສຳຄັນອີກປະເທດໜຶ່ງຂອງປະເທດຈີນ. ສ່ວນວ່າຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດພະມ້ານັ້ນກໍມີເຊັ່ນດຽວກັນ, ທ່ານຜູ້ຊົມ. ປະເທດລາວຂອງພວກເຮົານັ້ນເປັນປະເທດທີ່ມີການດຳເນີນນະໂຍບາຍທາງການທູດທີ່ນຸ້ມນວນ, ເຮັດບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ບໍ່ແຊກແຊງເຂົ້າກິດຈະການພາຍໃນຂອງປະເທດເພື່ອນບ້ານ. ພວກເຮົາຄົງຈຳກັນໄດ້ດີວ່າກອງປະຊຸມສຸດຍອດອາຊຽນ ຕອນທີ່ມາເລເຊຍ, ໄທ ແລະ ກຳປູເຈຍເປັນເຈົ້າພາບນັ້ນ, ປະເທດພະມ້າເອງບໍ່ຍອມສົ່ງຄະນະຜູ້ແທນເຂົ້າຮ່ວມແມ້ແຕ່ຄົນດຽວ. ແຕ່ພໍປະເທດລາວຂອງພວກເຮົາໄດ້ເປັນເຈົ້າພາບຈັດກອງປະຊຸມອາຊຽນນັ້ນ, ກັບສາມາດຊັກຊວນປະເທດພະມ້າເຂົ້າຮ່ວມກອງປະຊຸມນີ້ໄດ້ສຳເລັດ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ຄວາມໄວ້ວາງໃຈຂອງພະມ້າທີ່ມີຕໍ່ປະເທດລາວນັ້ນ ແມ່ນມີຫຼາຍທີ່ສຸດ, ທ່ານຜູ້ຊົມ, ຖ້າທຽບກັບບັນດາປະເທດເພື່ອນບ້ານອື່ນໆ. ສ່ວນວ່າດ້ານການຄ້ານັ້ນ, ປະເທດລາວຂອງພວກເຮົາກໍມີຄວາມສຳຄັນຕໍ່ປະເທດພະມ້າເຊັ່ນດຽວກັນ. ແຕ່ຕົວເລກການຄ້າລະຫວ່າງລາວກັບພະມ້າໃນໄລຍະນີ້ນັ້ນແມ່ນບໍ່ສູງປານໃດ, ທ່ານຜູ້ຊົມ. ແຕ່ຂ້າພະເຈົ້າເຊື່ອແນ່ວ່າໃນອະນາຄົດອັນໃກ້ນີ້, ຕົວເລກການຄ້າຂອງສອງປະເທດນີ້ຈະເພີ່ມຂຶ້ນສູງຢ່າງແນ່ນອນ, ທ່ານຜູ້ຊົມ. ນອກຈາກປະເທດລາວຂອງພວກເຮົາຈະມີຄວາມສຳຄັນກັບປະເທດເພື່ອນບ້ານແລ້ວ, ກໍຍັງມີປະເທດທີ່ນອນຢູ່ນອກພູມິພາກໃຫ້ຄວາມສຳຄັນກັບປະເທດລາວຂອງພວກເຮົາເພີ່ມຂຶ້ນເຊັ່ນດຽວກັນ, ບໍ່ວ່າຈະເປັນປະເທດໃນບັນດາສະຫະພາບຢູໂຣບ ແລະ ຕາເວັນອອກກາງ, ຕ່າງກໍແນມປະເທດລາວເປັນຖານການຜະລິດແຫ່ງໃໝ່. ເພາະປະເທດລາວນັ້ນຢູ່ໃກ້ກັບຕະຫຼາດຂະໜາດໃຫຍ່ທີ່ມີກຳລັງບໍລິໂພກສູງຢ່າງປະເທດຈີນເປັນຕົ້ນ. ທີ່ສຳຄັນ, ລະບົບການຄົມມະນາຄົມຂົນສົ່ງ ແລະ ການຂົນສົ່ງສິນຄ້າໃນປະເທດລາວປັດຈຸບັນນີ້ນັ້ນ ແມ່ນມີຄວາມສະດວກສະບາຍ, ສາມາດຂົນສົ່ງສິນຄ້າຮອດຈຸດໝາຍປາຍທາງໄດ້ໄວ ແລະ ປະຢັດເວລານຳອີກດ້ວຍ. ເພາະສະນັ້ນຈຶ່ງເຮັດໃຫ້ປະເທດລາວຂອງພວກເຮົາໃນເວລານີ້ນັ້ນ ກາຍເປັນມ້າມືດໃນເວທີການຄ້າໂລກໄປແລ້ວ, ທ່ານຜູ້ຊົມ. ແລະ ເມື່ອຂ້າພະເຈົ້າເລົ່າມາຮອດນີ້ແລ້ວ, ທ່ານຜູ້ຊົມມີຄວາມຄິດເຫັນແນວໃດ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ, ທ່ານຜູ້ຊົມ. ສະບາຍດີ.